ສະບາຍດີ, ວິດີໂອນີ້ຈະມາແນະນຳວິທີການນຳໃຊ້ສູດໃນການຄຳນວນໃນ Excel ຂັ້ນພື້ນຖານ. ກ່ອນເຮົາຈະໄປຮຽນຮູ້ໃນການນຳໃຊ້ສູດນັ້ນ, ເຮົາຄວນມາທຳຄວາມເຂົ້າໃຈກ່ຽວກັບ Excel ໃນການນຳໃຊ້ຄໍລັມ, ໂຣ, ແລັງ ມີຄວາມໝາຍແນວໃດ. ເບິ່ງຕົວຢ່າງເນາະ, ຂ້ອຍຂຽນຢູ່ນີ້ວ່າ B3 ນີ້ເນາະ. ເວລາເຮົາຕິກໃສ່ ເຮົາຈະສັງເກດເຫັນບ່ອນຊ້າຍມືເນາະ ຂຽນບ່ອນ ຄວາມໝາຍຂອງມັນກໍຄື ໃນພາສາລາວກໍຄືວ່າ ແຖວ B ເນາະ ແລະ ຖານທີສາມ ນີ້ເນາະ. ຕໍ່ມາຖ້າເຮົາເຫັນໃນສູດແບບນີ້ ໂດລາຊາຍ ແລ້ວກໍ B4 ຖ້າເຮົາເຫັນໃນສູດແບບນີ້ ຄວາມໝາຍຂອງມັນກໍຄື ລັອກສະເພາະແຖວ B ເນາະ ຫຼືວ່າລັອກສະເພາະຄໍລັມ B. ຖ້າແບບນີ້ ເຮົາຈະເອີ້ນວ່າ ຕົວຖັດມານີ້ເຮົາຈະເອີ້ນວ່າ ລັອກສະເພາະຖານທີຫ້າເນາະ. ຢູ່ໃນສູດເຮົາຈະເຫັນບາງຄັ້ງ. ແລະ ຕົວຢ່າງຖັດມາກໍຄືຕົວນີ້ເນາະ ລັອກທັງໝົດແຖວ B ແລະ ຖານທີຫົກ. ມັນຈະເປັນຄວາມຮູ້ເລັກໆນ້ອຍໆ ແຕ່ເຮົາຈະບໍ່ມອງຂ້າມມັນເນາະ ເພາະວ່າການນຳໃຊ້ສູດມັນຈະພົວພັນເຖິງໝວດນີ້ເນາະ ໃນບົດຮຽນທີ່ເຮົາຊິສະເໜີ. ກໍລະນີເຮົາເຂົ້າໃຈໝວດນີ້ແລ້ວ ເຮົາມາເບິ່ງການໃຊ້ສູດກັນເລີຍເນາະ. ມີສູດແບບທີໜຶ່ງເນາະ, ຄົນສ່ວນຫຼາຍຈະມັກໃຊ້ແບບນີ້ເນາະ. ຕົວຢ່າງວ່າເຮົາມີຂໍ້ມູນແບບນີ້ ເງິນຝາກ, ດອກເບ້ຍ. ເຮົາຢາກຮູ້ວ່າໃນຈຳນວນເງິນຝາກນີ້ ດອກເບ້ຍ 2% ນີ້ມີເທົ່າໃດ? ຄົນສ່ວນຫຼາຍຈະມັກຈະຕີປຶບໃສ່. ບາງຄົນກໍຂຽນວ່າເທົ່າກັບ 2% ຂອງ ກໍຄືຄູນເນາະ, ຄູນໃຫ້ຈຳນວນເງິນຝາກ Enter ແລ້ວກໍດຶງລາກລົງມາເນາະ. ແບບນີ້ເນາະ ຄົນທົ່ວ ສ່ວນຫຼາຍດຶງລາກ. ກໍລະນີຂໍ້ມູນມັນຍາວກໍໄດ້ດຶງແບບນີ້, ແບບນີ້ບໍ່ເອົາເນາະ ມັນລ່າຊ້າ. ຄືເຮົາເທົ່າກັບແບບນີ້ກໍແນ່ແມ່ນໆ ແລ້ວກໍດັບເບິນຄລິກປຶບ ນີ້ເນາະ ສະບາຍ. ຫຼືອີກຢ່າງໜຶ່ງ ເຮົາຈະຕີເທົ່າກັບ ຫຼືວ່າແບບນີ້ກໍໄດ້ເນາະ 0.02 ຂອງ ຄູນ ນີ້ກໍໄດ້ ຫຼືເຮົາຈະເສຍແບບນີ້ກໍໄດ້ເນາະ ມີຫຼາຍ ສຸດແລ້ວແຕ່ສະດວກສະບາຍເນາະ. ແບບນີ້ກໍໄດ້ຄືກັນ ແຕ່ວ່າຂ້ອຍມັກແບບນີ້ເນາະ ງ່າຍດີ. ເທົ່າກັບ 2% ຂອງ ດັບເບິນຄລິກລົງ ນີ້ເນາະ. ສ່ວນຫຼາຍເຮົາຈະມັກເຫັນ ແລ້ວກະໃຊ້ແບບນີ້ເນາະ. ແຕ່ວ່າເກີດມີມື້ໜຶ່ງເຮົາຢາກຮູ້ວ່າ 3% ເດ້ 4% ເດ້ ເທົ່າໃດ ກໍໄດ້ມານັ່ງປ່ຽນນີ້ເນາະ ປ່ຽນ Enter ແລ້ວກະດັບເບິນຄລິກລາກລົງໄປແບບນີ້ເລື້ອຍໆ ເຊິ່ງວ່າເຮັດໃຫ້ມັນລ່າຊ້າເນາະ ມັນບໍ່ສະດວກສະບາຍໃນການເຮັດວຽກປານໃດ. ດັ່ງນັ້ນເຮົາມາເບິ່ງແບບທີສອງເນາະ ແບບທີສອງນີ້ກໍຄື ເວລາເຮົາປ່ຽນເປີເຊັນເນາະ ມັນຈະປ່ຽນໂອໂຕ້ໃຫ້ເຮົາເລີຍ. ດັ່ງນັ້ນມັນພົວພັນເຖິງການໃຊ້ສູດແບບວ່າລັອກເຊວ ລັອກຫ້ອງເນາະ ກໍຄືລັອກຖານ ລັອກແຖວນັ້ນແຫຼະເນາະ ຈະມາພົວພັນເຖິງໝວດນີ້. ທຳອິດກໍຕີເທົ່າກັບໃສ່ເງິນຝາກຄູນໃຫ້ເປີເຊັນ ແບບນີ້ເນາະ ປຶບ ດຶງລາກອອກມາເນາະ. ໂຕນີ້ເນາະ ສູດມັນຈະພ້ຽນແຫຼະ ເອົາມາໂຊເບິ່ງເນາະ ໂຊຟໍມູລາເບິ່ງ. ຖັນຂອງມັນນີ້ຈະໄດ້ເຄື່ອນເນາະ. ປົກກະຕິເຮົາຈະ ໂຕນີ້ເນາະ ຄູນໃຫ້ເປີເຊັນ ເງິນຝາກຄູນໃຫ້ເປີເຊັນຢູ່ເລື້ອຍໆ. ແຕ່ວ່າເຮົາເຮັດໃຊ້ຄືສູດໂຕທຳອິດນີ້ ມັນຈະເຮັດໃຫ້ຫ້ອງມັນເລື່ອນລົງເລື້ອຍໆ. ດັ່ງນັ້ນ ມັນມາພົວພັນເຖິງການລັອກຖັນ. ເຮົາສັງເກດເບິ່ງຂໍ້ມູນໂຕທີ່ເຮົາຕ້ອງການລັອກນີ້ ມັນຢູ່ທີ່ຖັນທີ່ເທົ່າໃດ? ຖັນທີ 13. ໃນລັກສະນະນີ້ເຮົາຈະລັອກສະເພາະຖັນທີ 13 ຈະລັອກ. ຕິກໃສ່ຂ້າງໜ້ານີ້ເນາະ ແລ້ວກົດ F4 ໄປ ນີ້ເນາະ. ແບບນີ້ເນາະ ຖັນມັນໄດ້ຖືກລັອກແລ້ວ ແລ້ວກົດ Enter ແລ້ວດັບເບິນຄລິກລາກລົງໄປ. ຈະສັງເກດເຫັນທຸກໂຕນີ້ແມ່ນຖັນທີ 13 ໄດ້ຖືກລັອກເນາະ. ແລ້ວເຮົາມາກວດເບິ່ງ ປຶບ ຖືວ່າຖືກໝົດທຸກໂຕເນາະ ຖືວ່າບໍ່ຜິດບໍ່ພ້ຽນ. ນີ້ຄືການໃຊ້ສູດເນາະໃຫ້ຖືກຕ້ອງ. ຖ້າກໍລະນີເຮົາຢາກຮູ້ຈັກເປີເຊັນ ກໍໄດ້ມາປ່ຽນອັນນີ້ ທາງລຸ່ມຈະປ່ຽນເນາະ ຂໍ້ມູນເປັນໂຕ ຈະສະບາຍກ່ອນແບບທີໜຶ່ງເນາະ. ຫຼືມີບາງມື້ເຮົາຢາກເບິ່ງຫຼາຍໆເປີເຊັນພ້ອມກັນ ເຮົາກໍມາແຕ່ງເປັນຕາລາງແບບນີ້ ແລ້ວເຮົາຈະໃຊ້ສູດແນວໃດ? ກໍລະນີເຮົາມາໃຊ້ປຶບ ເທົ່າກັບຄູນເນາະ ສ່ວນຫຼາຍເຮົາມັກໃຊ້ແບບນີ້ ດຶງລາກໄປ ນີ້ເນາະ. ສູດມັນຈະຜິດ ຍ້ອນສາເຫດທີ່ເຮົາບໍ່ລັອກຖັນ ແລະ ແຖວນີ້. ດັ່ງນັ້ນເຮົາມາທຳຄວາມເຂົ້າໃຈວ່າຈະລັອກຖັນ ຫຼື ແຖວເນາະ. ກ່ອນອື່ນເຮົາມາສັງເກດເບິ່ງຂໍ້ມູນທາງເປີເຊັນນີ້ເນາະ ມັນຢູ່ໃນແຖວນອນ. ໂຕນີ້ເຮົາຈະລັອກສະເພາະແຖວນອນ ແລະ ໂຕນີ້ ພວກເງິນຝາກນີ້ ຂໍ້ມູນມັນຢູ່ໃນແຖວຕັ້ງ ເຮົາຈະລັອກສະເພາະແຖວຕັ້ງ. ເລີ່ມຕົ້ນໃໝ່ເນາະ ກໍຄືເທົ່າກັບເປີເຊັນເນາະ ຈະລັອກສະເພາະຖັນເນາະ ແຖວທາງນອນ ແລ້ວກົດ F4 ໄປ ຄູນໃຫ້ເງິນຝາກເນາະ ລັອກສະເພາະແຖວເນາະ. ກົດ F4 ໄປເນາະ ຈະໄດ້ ແລ້ວກົດ Enter ແລ້ວໃຫ້ເຮົາດຶງລາກໄປທາງເບື້ອງຂວາ. ໂຕນີ້ເນາະ ຈະເປັນລັກສະນະນີ້ ກະລົງມາເລີຍ ມາກວດເບິ່ງສູດນີ້ເນາະ ສູດມັນຈະຖືກຕ້ອງເນາະ ບໍ່ຜິດບໍ່ພ້ຽນ ຜົນລັບອອກມາກໍຖືກເປະ. ຫຼືເຮົາຈະເຮັດແບບອີກວິທີໜຶ່ງງ່າຍໆເນາະ ມາເບິ່ງສູດທີສີ່ ທຳອິດມາເລືອກບ່ອນທີ່ຕ້ອງການໃຫ້ຜົນລັບມັນອອກ ແລ້ວຕີເທົ່າກັບ ເລືອກເອົາເປີເຊັນທັງໝົດທີ່ຕ້ອງການຮູ້ວ່າຜົນອອກມັນແນວໃດ ຄູນໃຫ້ຈຳນວນເງິນຝາກທັງໝົດ ແລ້ວໃຫ້ເຮົາກົດ Ctrl Shift ເນາະ ລົງຄີບອດ ແລ້ວກົດ Enter ເນາະ ປຶບ ແບບນີ້ກໍໄດ້ເນາະ. ໃຫ້ເຮົາເລືອກເອົາເນາະວ່າເຮົາມັກວິທີໃດ ຫຼື ແບບໃດ ໃຫ້ເຮົາໄປປະຍຸກໃຊ້ເອົາເນາະ. ນີ້ຄືການນຳໃຊ້ສູດ ຖ້າເຮົາຮູ້ຫຼາຍເຮົາໃຊ້ຫຼາຍເນາະ Excel. ມາຮອດນີ້ ຖ້າໃຜມັກ ຫຼື ຖືກໃຈວິດີໂອນີ້ ກໍຝາກກົດຕິດຕາມ ກົດກະດິ່ງເນາະ ກົດໄລ ກົດແຊ ຂໍຂອບໃຈ.